ມາພີ່ນ້ອງ ນັ່ງຄຸມົກຢູ່ກາງເດີ່ນນະມື້ນີ້. ອັນເຮົາຊິພາເຮັດສົ້ມປາຊິວແກ້ວ. ນີ້ ຊື້ເພິ່ນມາເດີ ບໍ່ໄດ້ໄປຫາເອງ ຊື້ເພິ່ນມາເດີພີ່ນ້ອງເດີ. ນີ້ໄດ້ບັກຫຼາຍເນາະ ເຮັດສົ້ມປາຊິວແກ້ວກໍຄືກັນລະ ກັບສົ້ມປາ ສົ້ມປານ້ອຍປາໃຫຍ່ຫັ້ນນະ ຄືກັນ. ເຮັດສົ້ມກຸ້ງ ເຮັດສົ້ມງົວ ສົ້ມໝູ ເຮົາກໍເຮັດລັກສະນະຄືກັນພີ່ນ້ອງ. ອັນນີ້ອັນແກະກະທຽມ ຊິເອົາໄປລ້າງເນາະ ກະທຽມກໍໄດ້. ແລ້ວພີ່ນ້ອງ ປາຊິວແກ້ວມັນກໍຂໍ້ດີມັນບໍ່ມີເກັດເນາະ. ນີ້ເຫັນບໍ່ ກ້ຽງໆ ມັນຈະມີ ແຖວພຽວກໍຈຳບໍ່ໄດ້ ແຕ່ກ່ອນທີ່ວ່າແຖວພຽວວ່າມັນບໍ່ມີເກັດນະ ກໍມີຄົນມາຖຽງວ່າມີເກັດຫັ້ນນະ. ນີ້ມັນບໍ່ມີເນາະ ກໍໃສໆ ໂຕລື່ນໆ ແບບນີ້ເລີຍ ແລ້ວກໍບໍ່ມີເກັດ ແລ້ວກໍຂີ້ເພິ່ນກໍບໍ່ມີເນາະພີ່ນ້ອງ. ເຮົາກໍເລີຍບໍ່ໄດ້ບີບຂີ້ ແລ້ວກໍບໍ່ໄດ້ເອົາເກັດອອກຄືປາຊິວຢ່າງອື່ນ. ເຮົາກໍມີແຕ່ຈະເອົາໄປລ້າງນີ້ ມີກະທຽມກັບເຂົ້າໜຽວເນາະ. ບາງຄົນເພິ່ນກໍໃສ່ເຂົ້າຂົ້ວ ບາງຄົນກໍໃສ່ເຂົ້າໜຽວ ແລ້ວແຕ່ ສູດສາວພຽວໃສ່ເຂົ້າໜຽວ. ມາພີ່ນ້ອງ ເອົາປາກັບກະທຽມໄປລ້າງກ່ອນ ເຮົາມາຕຳນຳບາດນີ້. ພີ່ນ້ອງ ຕຳກະທຽມເດີບາດນີ້. ປາກະຊື້ມາບໍ່ຫຼາຍດອກ ເຮັດອັນໄວ້ກິນເອງເນາະ. ບໍ່ແພງເດ້ພີ່ນ້ອງ ບໍ່ແພງປານໃດ. ຊື້ມາຖ້າເປັນເງິນໄທກໍປະມານ 20 ບາດ 20 ກວ່າບາດນິດໆ ບໍ່ຄ່ອຍແພງເດ້ ໄດ້ບັກຫຼາຍນະ. ໂອ້ຍ ເສຍດາຍ. ມາພີ່ນ້ອງ ເຮົາກໍຊິເອົາໃສ່ປາເລີຍເນາະ ເພາະວ່າເຮົາຊິມາຄັ້ນ ເພິ່ນກໍບໍ່ໄດ້ຍາກດອກພີ່ນ້ອງ. ຄືສາວພຽວເຮັດທົ່ວໄປ ເຮັດທີ່ຜ່ານມາລະ ງ່າຍໆ ເຮັດຄືກັນນີ້ລະ. ສົ້ມກຸ້ງ ສົ້ມປາ ສົ້ມໝູ ສົ້ມເນຍ. ພີ່ນ້ອງ ໃສ່ກະທຽມ ແລ້ວກະໃສ່ເຂົ້າໜຽວ ແຊ່ນ້ຳ. ເຂົ້າໜຽວນີ້ຕ້ອງລ້າງຢາງເພິ່ນອອກພີ່ນ້ອງ ໃຫ້ເພິ່ນແຕກໂຕອອກຈາກກັນພ້ອມ. ບາງຄົນໃສ່ເຂົ້າຂົ້ວທີ່ສາວພຽວວ່ານະ ບາງຄົນກໍໃສ່ເຂົ້າໜຽວ ສູດສາວພຽວໃສ່ເຂົ້າໜຽວເນາະ. ເຂົ້າຂົ້ວນານສົ້ມ ເພິ່ນອາໄສແບບເຮັດດົນນະ ໄວ້ກິນດົນອັນນັ້ນນະ. ຖ້າເປັນເຂົ້າໜຽວນີ້ ອັນນັ້ນເປັນໄວ ມັນຈະສົ້ມໄວ. ມາ ເກືອບາດນີ້ ກະເອົາໄດ້ພີ່ນ້ອງ ຊີມບໍ່ໄດ້ເດ້ ມັນດິບ. ເກືອນັ້ນກໍກະເອົາຫັ້ນລະ ກະໃຫ້ມັນແບບມີຄວາມເຄັມຄວາມນົວ ແປ້ງນົວນີ້ກໍໃສ່ ມັນຈັ່ງແຊບ. ເອົາ ເກືອຈັກໜ້ອຍເນາະ. ນີ້ລະ ບໍ່ຍາກ ຄັ້ນບາດນີ້ ລະຫວ່າງກາງ ລະວັງຄີບມັນປັກເດີ. ຄັ້ນໃຫ້ເນື້ອປາເພິ່ນນິ້ມ ໃຫ້ເກືອຊຶມເຂົ້າໄປເນາະ ທີ່ເຮົາໃສ່ເນຍ. ຄັ້ນປະມານ 10 ນາທີ ຄືສາວພຽວທີ່ເຮັດທີ່ຜ່ານມາ. ພີ່ນ້ອງ ອັນ ບີບໄປເລື້ອຍໆ ຄັ້ນໃຫ້ເພິ່ນນັ້ນນິ້ມ. ອັນ ຖ້າວ່າມັນເປັນແລ້ວເນາະ ເອົາອອກມາ ເຮົາກໍຕ້ອງມາໃສ່ຫົວສີໄຄ ໃສ່ມະເຂືອຄືນ ແລ້ວກະໃສ່ເຂົ້າຂົ້ວຄືເກົ່າຫັ້ນນະພີ່ນ້ອງ. ຖ້າເຮົາໃສ່ເຂົ້າໜຽວນີ້ກະເອົາອອກມາ ຖ້າໃຜມັກໃສ່ເຂົ້າຂົ້ວກໍໃສ່ເຂົ້າຂົ້ວຄືເກົ່າ ຕ້ອງການໃຫ້ມັນຫອມຫັ້ນນະ. ຕອນທີ່ເຮົາເຮັດນີ້ເຮົາບໍ່ໃສ່ເນາະ ບັດອອກມາ ທີ່ເຮົາຊິກິນຫັ້ນນະ ກໍໃສ່ເຂົ້າຂົ້ວ ຕ້ອງການໃຫ້ຫອມ ໃຫ້ມັນເປັນກ່ອນ ເຮົາກໍຈັ່ງໃສ່ພວກນັ້ນ. ອັນເລື່ອງຄັ້ນນີ້ມັນຕ້ອງອັນຄັ້ນເນາະພີ່ນ້ອງເນາະ ບໍ່ຊັ້ນເຮົາກໍບໍ່ເອີ້ນຄັ້ນສົ້ມລະ. ນັ້ນແຫຼະ ຕ້ອງຄັ້ນ ຖ້າບໍ່ຄັ້ນບໍ່ເປັນສົ້ມ. ຕ້ອງຄັ້ນໃຫ້ມັນມີຄວາມນິ້ມຫັ້ນນະ. ພວກປາ ພວກຫຍັງ ສົ້ມຜັກຄືກັນ ຕ້ອງຄັ້ນ. ທຸກຢ່າງກໍຕ້ອງຄັ້ນເນາະ ບໍ່ຊັ້ນເພິ່ນບໍ່ເອີ້ນຄັ້ນສົ້ມເດີ. ນີ້ແຫຼະທີ່ມາຂອງຄຳວ່າຄັ້ນສົ້ມ. ຖ້າເຮົາຄັ້ນບໍ່ໄດ້ມັນຈະບໍ່ຄ່ອຍສົ້ມເດີ ເລື່ອງຂອງເລື່ອງ ມັນກໍເລີຍຕ້ອງຄັ້ນ. ບາງຄົນບໍ່ຈັກ ຈະໄປຄັ້ນຫຍັງກະດາກະໂດຫັ້ນນະ ເລື່ອງຂອງເລື່ອງ ບໍ່ຄັ້ນມັນບໍ່ເປັນເດ້. ຊິເລະ. ນີ້ແຫຼະ ໄດ້ທີ່ແລ້ວເນາະ ເອົາຄັນປະມານນີ້ລະ. ນີ້ແຫຼະ ອັນຂໍ້ດີຂອງປາຊິວແກ້ວ ເພິ່ນບໍ່ມີເກັດ ບໍ່ມີອັນຂີ້. ຄັນປາຊິວອື່ນໆນະ ຕ້ອງເອົາຂີ້ເອົາເກັດເພິ່ນອອກພີ່ນ້ອງ ອັນນັ້ນນະ ບໍ່ຊັ້ນມັນຊິຂົມ ແລ້ວມັນອັນນັ້ນເນາະ. ມາ ເຮົາກໍຊິໃສ່ກະປຸກໄດ້ບັດນີ້. ຖ້າອາກາດຮ້ອນຈັ່ງຊີ້ກະ 3 ມື້ກໍໄດ້ແລ້ວພີ່ນ້ອງ. ເຮົາຄ່ອຍມາເບິ່ງເນາະ. ນີ້ພີ່ນ້ອງ ຫຼາຍເຕີບແລ້ວນີ້ ຊື້ມາ ອັນ ວ່າຊິເອົາມາໝົກ ຂຶ້ນມາ ໂອ້ຍ ໝົກກໍຄືວ່າໝົກຫຼາຍເທື່ອລະ ເຮັດສົ້ມປານ້ອຍຍັງບໍ່ທັນໄດ້ເຮັດ ກໍເລີຍເອົາ ລອງເຮັດເບິ່ງພີ່ນ້ອງ. ສົ້ມປານ້ອຍສາວພຽວກໍຍັງບໍ່ທັນເຄີຍເຮັດຈັກເທື່ອເນາະ ແຕ່ວ່າສົ້ມປາໃຫຍ່ສາວພຽວເຮັດຢູ່ ປາຂາວນະ ປາຂາວຊຳຊົງນີ້ເຄີຍເຮັດ ປານ້ອຍກໍຍັງບໍ່ທັນເຄີຍ ເຄີຍແຕ່ເຮັດແຕ່ສົ້ມກຸ້ງ ກໍເລີຍລອງເບິ່ງ ກໍຄືເກົ່າຫັ້ນລະ ເຮົາກໍເຄີຍເຮັດຢູ່ເນາະ ມັນກໍຊິເປັນຄືເກົ່າຫັ້ນລະ ແຕ່ວ່າເຮົາກໍໄດ້ບໍ່ທັນເຄີຍເຮັດຊື່ໆຫັ້ນນະ. ເອົາ ຖ້າອັບເດດພີ່ນ້ອງເອີຍ ວາງໄວ້ຈັກ 3 ມື້ ອາກາດຮ້ອນບັດນີ້ກໍເປັນໄວຢູ່ດອກ ດຽວເຮົາຄ່ອຍເອົາມາໃສ່ເຄື່ອງສະໝຸນໄພເນາະ ຊອຍຫົວສີໄຄ ໃບຂີ້ຫູດໃສ່ ເອົາມາໝົກ ຫຼືເອົາມາຂົ້ວ ນີ້ແຫຼະ ຫຼາຍເຕີບ ໄດ້ແບ່ງພີ່ແບ່ງນ້ອງຄືເກົ່າ. ພີ່ນ້ອງ ຮຽບຮ້ອຍລະ ອັນນີ້ລະ ອັນ ຖ້າວ່າສົ້ມປານ້ອຍນີ້ເນາະ ອັນເຮົາບໍ່ໄດ້ອັນແຊ່ນ້ຳເຂົ້າໝ້າເດ້ພີ່ນ້ອງເດີ ກໍເຮັດແບບນີ້ເນາະ. ຖ້າວ່າເປັນສົ້ມປາໃຫຍ່ຂຶ້ນມາ ຕ້ອງແຊ່ນ້ຳເຂົ້າໝ້າ ເພື່ອໃຫ້ເນື້ອເພິ່ນແໜ້ນຫັ້ນນະ ທີ່ສາວພຽວເຮັດອັນສົ້ມປາອັນກະເດີດຫັ້ນນະ ຕ້ອງແຊ່ ເພື່ອໃຫ້ເນື້ອເພິ່ນແໜ້ນ ແລ້ວກໍເນື້ອຂາວ. ແຕ່ສົ້ມປານ້ອຍນີ້ບໍ່ໄດ້ແຊ່ເດີ ເຮັດແບບນີ້ເລີຍ ລ້າງແລ້ວກໍມາຄັ້ນໆໆ ຫັ້ນແຫຼະພີ່ນ້ອງ. ຫັ້ນແຫຼະ ອັນບາງໝ່ອງກໍເອີ້ນສົ້ມປານ້ອຍ ບາງໝ່ອງກໍເອີ້ນປາຈ່ອມພີ່ນ້ອງ. ຖ້າວ່າປາຈ່ອມນີ້ ມັນຈະອອກໄປທາງປາແດກແດ່ຈັກໜ້ອຍ ຈະເຄັມ ລົດຊາດອັນດັບໜຶ່ງຈະເຄັມຂຶ້ນມາ ແລ້ວກໍຈະມີເຂົ້າຂົ້ວ ອັນນັ້ນຈະເກັບໄວ້ໄດ້ດົນພີ່ນ້ອງ. ແຕ່ວ່າສາວພຽວບໍ່ໄດ້ເຮັດແບບນັ້ນນະ ສາວພຽວເຮັດແບບນີ້ ແບບນີ້ກໍ ບາງໝ່ອງກໍເອີ້ນປາຈ່ອມຄືກັນ ຖ້າເຮັດແບບນີ້ກໍໄດ້ ແລ້ວແຕ່ຄົນເອີ້ນ. ແຕ່ສາວພຽວເອີ້ນສົ້ມປານ້ອຍເນາະ ອັນນີ້ເນາະ ມັນເປັນສົ້ມຫຼາຍກວ່າ ນັ້ນແຫຼະ. ເອົ້າ ທັງໝົດທັງມວນມັນກໍລັກສະນະຄ້າຍໆກັນ ແລ້ວແຕ່ຄົນເອີ້ນເນາະ ກໍສູດໃຜສູດມັນ ແລ້ວແຕ່ບາງໝ່ອງບາງພື້ນທີ່ກໍເຮັດບໍ່ຄືກັນຫັ້ນແຫຼະ. ຄືສູດສາວພຽວກໍຈັ່ງຊີ້ຫັ້ນແຫຼະພີ່ນ້ອງ. ຖ້າອັບເດດດຽວມັນເປັນ ດຽວສາວພຽວມາອັບເດດໃຫ້ເບິ່ງເດີ. ເອົາ ສຳລັບມື້ນີ້ກໍຄ່ຳມືດແລ້ວ ຂໍຕົວລາໄປກ່ອນເນາະ. ຂໍຂອບຄຸນຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມກັນເດີຈ້າພີ່ນ້ອງ. ພົບກັນໃໝ່ຄລິບໜ້າເນາະ ມື້ນີ້ກໍສະບາຍດີ.